28688880. ຂໍຂອບໃຈທະນາຄານພົງສະຫວັນ ມຸ່ງໝັ້ນໃຫ້ທ່ານຫຼາຍກວ່າ. ຂໍຂອບໃຈບໍລິສັດປິໂຕຣລຽມເທຣດດິ້ງລາວມະຫາຊົນ ພະລັງງານເພື່ອຊາດ ພະລັງງານເພື່ອການພັດທະນາ. ເຈົ້າ ກໍຖືວ່າປັດຈຸບັນນີ້ຍັງຈຳລອງຊ້າງຍ່າງຂ້າມຄົນເນາະ ເຊິ່ງກໍຈະໄດ້ນຳໃຊ້ຊ້າງສອງໂຕ ກໍມີຊ້າງສອງໂຕນີ້ກໍແມ່ນແມ່ສວນອາຍຸ 25 ປີ ນຳເບີ 2 ເນາະ ແລ້ວກະແມ່ມ່ວນອາຍຸ 30 ປີ ນຳເບີ 1 ເນາະ ເບີ 1 ແລະເບີ 2 ເພິ່ນກໍຈະມີການສະແດງລາຍການໃຫ້ບັນດາທ່ານ ກໍຄືຍ່າງຂ້າມຄົນ ມາເບິ່ງນຳກັນພຸ້ນວ່າເພິ່ນຈະຂ້າມແບບໃດເນາະ. ຕ້ອງໄດ້ໃຈກ້າເດ້ເນາະ. ເຈົ້າ ສຳລັບຜູ້ທີ່ເປັນອາສາສະໝັກ ກໍມີຄວາມສ່ຽງຄືກັນເດ້ ບໍ່ຮູ້ວ່າເພິ່ນຊິຍ່າງຂ້າມແນວໃດເນາະ. ບາດກ້າວທຳອິດບັນດາທ່ານ ໄປແບບຊ້າໆ. ເຈົ້າ ແມ່ນແລ້ວ ໄປແລ້ວ ຜ່ານໄປແລ້ວໜຶ່ງທ່ານ ທ່ານທີສອງ ເອົ້າ ເພິ່ນຈະຂ້າມໄປທາງໃດເນາະ? ເປັນທ່ານຍິງເນາະ ອາສາສະໝັກທ່ານທີສອງ. ຍົກຂາ ຂ້າມ ຂ້າມ ຂ້າມແບບສວຍງາມ. ປັດຈຸບັນນີ້ຍັງແມ່ນການສະແດງຂອງຊ້າງນຳເບີ 1 ກໍຄືແມ່ມ່ວນເນາະ ອາຍຸ 30 ປີ ຊ້າງຂອງທ້າວສຸກ ຈາກບ້ານນາໝອກ ເມືອງທົ່ງມີໄຊ ແຂວງໄຊຍະບູລີ ຍັງມີການສະແດງສາທິດການຍ່າງຂ້າມຄົນເນາະ. ຊ້າງນຳເບີ 1. ຜູ້ເບິ່ງກະລຸ້ນເນາະ ແຕ່ວ່າຜູ້ລຸ້ນຫຼາຍກວ່າກະຊິແມ່ນຜູ້ທີ່ນອນ. ເຈົ້າ ແມ່ນແຫຼະ. ເປັນອາສາສະໝັກໃຫ້ຊ້າງຍ່າງຂ້າມນັ້ນເອງ. ປາດສ່ຽວກັນແທ້ໆ ບັນດາທ່ານເນາະ. ອ້າວ ຍັງຜູ້ສຸດທ້າຍເພິ່ນບໍ່ໄດ້ຍ່າງເທື່ອບັດນີ້. ພີ່ນ້ອງບັງແດ່ ເພິ່ນກໍເລີຍວ່າ ຊິເອົາແຕ່ສາມຕາມໂຄສົກ ເພິ່ນວ່າ ເອົາວັນທີສີ່. ເປັນທີ່ຮຽບຮ້ອຍໄປແລ້ວ ການສະແດງຂອງຊ້າງແມ່ມ່ວນ ອາຍຸ 30 ປີ ນຳເບີ 1. ສຳເລັດໄປແລ້ວ ຍັງອີກແມ່ສວນ. ບັດນີ້ຈະເປັນການສະແດງຂອງຊ້າງໂຕທີສອງເນາະ ເຊິ່ງກໍແມ່ນແມ່ສວນ ອາຍຸ 25 ປີ ນຳເບີທີສອງ. ອັນນີ້ສູງເດ້ເນາະ. ເຈົ້າ ແມ່ນແລ້ວ ຖືວ່າເປັນຊ້າງທີ່ໃຫຍ່ແທ້ໆ ບັນດາທ່ານເນາະ. ເປັນຊ້າງຂອງທ້າວລົດ ຈາກບ້ານບົວບານ ເມືອງປາກລາຍ ບັນດາທ່ານ ທີ່ກຳລັງສະແດງໃຫ້ພວກເຮົາໄດ້ເບິ່ງໃນປັດຈຸບັນນີ້ ກໍແມ່ນການຍ່າງຂ້າມຄົນ ເປັນທ່ານທີສອງເນາະ ທີ່ກຳລັງຍ່າງຂ້າມໃນປັດຈຸບັນນີ້. ເປັນລາຍການທີເຈັດ ການສະແດງຊ້າງຍ່າງຂ້າມຄົນ ໂດຍນຳໃຊ້ຊ້າງສອງໂຕ ເບີ 1 ແລະເບີ 2. ຍັງຄົນທີສອງ. ຍົກ ຍົກງາມໆ ຍົກງາມໆ. ໂອ້ຍ ຜູ້ທີສາມຜ່ານໄປ. ເພິ່ນຍ່າງງາມອີ່ຫຼີເດ້ເນາະ. ເຈົ້າ ຜູ້ທີສີ່ ເປັນທີ່ຮຽບຮ້ອຍ ກິດຈະກຳທີເຈັດ ບັນດາທ່ານ. ອັນນີ້ຖືວ່າເປັນກິດຈະກຳທີ່ໄດ້ມາສ່ຽວໆກັນໜ້ອຍໜຶ່ງເນາະ. ສ້າງຄວາມຕື່ນເຕັ້ນລະທຶກໃຈ. ເບິ່ງກັນແລ້ວກໍຍິ້ມໄປນຳເນາະ ກ່ຽວກັບຄວາມຄຳຮູ້ຂອງຊ້າງ. ຂອງຊ້າງຄຳຮູ້ ຈະເປັນການສະແດງລາຍການທີແປດເນາະ ເຊິ່ງຈະແມ່ນການສະແດງຊ້າງແກວ່ງບ່ວງຈຳນວນສອງໂຕ ແມ່ມຸກດາ ແລະ ແມ່ບົວສີ ຈະມາສະແດງໃຫ້ແກ່ພວກເຮົາໄດ້ເບິ່ງໄດ້ຊົມກັນ ບັນດາທ່ານ. ແມ່ມຸກດາຈະເປັນໝາຍເລກ 32 ເນາະ ແລ້ວກໍ ເຈົ້າ ແມ່ບົວສີຈະແມ່ນໝາຍເລກ 33 ນັ້ນເອງ. ເຈົ້າ ຫວ່າງກີ້ແມ່ນເບີ 1 ແລະເບີ 2 ບັດນີ້ 33 ແລະ 32 ເນາະ ເຈົ້າ ກຳລັງຈະສະແດງພວກເຮົາເບິ່ງກ່ຽວກັບການແກວ່ງບ່ວງ ວ່າເພິ່ນຈະແກວ່ງໂດຍວິທີໃດ. ບໍ່ມີ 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 ອ້າຍເຂົາກໍບໍ່ມີແລ້ວ. ອ້າວ ນີ້ຖືວ່າເປັນກິດຈະກຳທີແປດຂອງການສະແດງຊ້າງຄຳຮູ້ນຳຈຳນວນ 19 ລາຍການ ກໍຖືວ່າມີຈັງຫວະໃຫ້ເພິ່ນພ້ອມ ບັນດາທ່ານ. ດົນຕີກໍອອກມາແລ້ວເນາະ. ເຈົ້າ ມ່ວນເຫຼືອເກີນ. ຖ້າເບິ່ງວ່າເພິ່ນຈະແກວ່ງມ່ວນສ່ຳໃດ. ເຈົ້າ ແມ່ນແລ້ວ. ມາເບິ່ງລີລາເພິ່ນເບິ່ງເນາະ ວ່າຈະແກວ່ງແບບໃດ. ເລີ່ມຕົ້ນແລ້ວບັນດາທ່ານ. ເພິ່ນກໍຈະມີການຍ່າງໄປອີກເນາະ. ໝາຍເລກ 33 ນີ້ແກວ່ງແບບໄວເລີຍເດ້ເນາະ. ເຈົ້າ ຍັງໄວລຸ້ນຢູ່ເນາະ ອາຍຸພຽງແຕ່ 10 ປີເທົ່ານັ້ນ. ເຈົ້າ ໄປຕາມຈັງຫວະຂອງເພງ. ກໍຖືວ່າເບີ 32 ແມ່ນແມ່ມຸກດາເນາະ, ເບີ 33 ນີ້ຖືວ່າແມ່ນແມ່ບົວສີ. 32 ນີ້ເພິ່ນຈະແກວ່ງແບບສະຫງ່າງາມ ແບບສວຍງາມເນາະ ສຳລັບແມ່ມຸກດາ. ສຳລັບແມ່ບົວສີນີ້ ແກວ່ງແບບມ່ວນ ຍັງໄວລຸ້ນຢູ່ ນຳເບີ 33. ເຈົ້າ ໄປຕາມຈັງຫວະເລີຍເນາະ. ປັດຈຸບັນນີ້ແມ່ນການຈຳລອງສາທິດ ຊ້າງຄຳຮູ້ແກ້ງບ່ວງ ບັນດາທ່ານເນາະ ເຊິ່ງຖືວ່າເປັນການສະແດງຂອງຊ້າງຈຳນວນສອງໂຕ ເບີ 32 ແລະ ເບີ 33. ແກວ່ງໄປຕາມຈັງຫວະ ມີການແກວ່ງຕີນໄປພ້ອມເນາະ ຂາໜ້າເພິ່ນບ່ອຍໄປພ້ອມ. ໂອ້ ວ້າວ ໝາຍເລກ 32 ແກວ່ງແລ້ວກໍຍົກຂຶ້ນພ້ອມເນາະ. ເຈົ້າ. ເບິ່ງຊົງເພິ່ນກໍມ່ວນໄປນຳບົດ ເຈົ້າ ແມ່ນແລ້ວເນາະ. ນີ້ຍ່າງເຂົ້າມາຫາທາງການນຳເຮົາ ຈະເຮັດອີ່ຫຍັງເນາະນີ້ເນາະ. ເຈົ້າ ເພິ່ນມາໂຊໃຫ້ຄະນະປະທານເບິ່ງໃກ້ໆ ມໍ່ໆ ເບິ່ງເນາະ. ໃຫ້ເຫັນແບບໃກ້ໆ ເລີຍ. ເຈົ້າ ແມ່ນແລ້ວ ຄຳນັບ ຖືວ່າຈົບການສະແດງຂອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ຊົມເຊີຍເປັນຕາແພງອີ່ຫຼີເນາະ ເຈົ້າ ທ່ານຜູ້ຊົມ.